ສະຫາຍລະ 10 ນາທີ. ແຂວງຜົ້ງສາລີທາບທາມບຸກຄະລາກອນຄະນະບໍລິຫານງານສະຫະພັນກຳມະບານແຂວງຊຸດທີ 9 ຮອບທີ 3 ຕອນບ່າຍຂອງວັນທີ 24 ມິຖຸນາ 2025 ນີ້. ຄະນະບໍລິຫານງານສະຫະພັນກຳມະບານແຂວງຜົ້ງສາລີ ໄດ້ຈັດກອງປະຊຸມທາບທາມບຸກຄະລາກອນ ຮັບສະໝັກເລືອກຕັ້ງເຂົ້າເປັນຄະນະບໍລິຫານງານສະຫະພັນກຳມະບານແຂວງຊຸດທີ 9 ຮອບທີ 3 ຂຶ້ນ ຢູ່ທີ່ຫ້ອງປະຊຸມຊັ້ນ 5 ສຳນັກງານປົກຄອງແຂວງ ໂດຍການເປັນປະທານຂອງສະຫາຍ ບຸນທະວີ ສໍສຸກັນ ກຳມະການປະຈຳພັກແຂວງ, ປະທານກວດກາພັກລັດແຂວງ. ເຂົ້າຮ່ວມມີສະຫາຍ ນາງ ພອນແກ້ວ ຄູນສົມເຮືອງ ປະທານສະຫະພັນກຳມະບານແຂວງຜົ້ງສາລີ, ມີບັນດາສະຫາຍຄະນະບໍລິຫານງານສະຫະພັນກຳມະບານແຂວງ, ປະທານສະຫະພັນກຳມະບານເມືອງ, ໜ່ວຍ, ຄະນະບຸກຄະລາກອນຂັ້ນແຂວງ, ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ ສະຫາຍ ບຸນພອນ ວິລະກຽດ ຮອງຫົວໜ້າຄະນະຈັດຕັ້ງແຂວງ ໄດ້ຂຶ້ນຜ່ານກົດລະບຽບການເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນສະຫະພັນກຳມະບານແຂວງຊຸດທີ 9, ຮັບຟັງຄຳເຫັນຊີ້ນຳຂອງປະທານກອງປະຊຸມ ໃນການກະກຽມເຂົ້າຮ່ວມກອງປະຊຸມໃຫຍ່ ແລະ ການໃຊ້ສິດປະຊາທິປະໄຕ ເລືອກເອົາບຸກຄະລາກອນອອກຮັບສະໝັກເລືອກຕັ້ງຄະນະບໍລິຫານງານສະຫະພັນກຳມະບານແຂວງຊຸດໃໝ່, ຮັບຟັງການຜ່ານມາດຖານເງື່ອນໄຂຂອງຜູ້ທີ່ຈະອອກຮັບສະໝັກເລືອກຕັ້ງເຂົ້າໃນຄະນະບໍລິຫານງານສະຫະພັນກຳມະບານແຂວງຜົ້ງສາລີຊຸດທີ 9, ພ້ອມທັງແນະນຳວິທີໃນການໃຊ້ສິດຂອງຕົນ ໃນການຄັດເລືອກບຸກຄະລາກອນ, ວິທີການຂີດບັດ, ການປ່ອນບັດທາບທາມ ແລະ ດຳເນີນການປ່ອນບັດທາບທາມເອົາບຸກຄະລາກອນຮອບທີ 3 ເພື່ອລົງສະໝັກຮັບເລືອກຕັ້ງເຂົ້າໃນຄະນະບໍລິຫານງານສະຫະພັນກຳມະບານແຂວງ, ຄະນະປະທານ ແລະ ຄະນະປະທານກວດກາຊຸດທີ 9. ເຊິ່ງການທາບທາມເປົ້າໝາຍບຸກຄະລາກອນສະໝັກຮັບເລືອກຕັ້ງເຂົ້າໃນຄະນະບໍລິຫານງານສະຫະພັນກຳມະບານໃນຄັ້ງນີ້ ເພື່ອເປັນບ່ອນອີງໃນການເລືອກເຟັ້ນເອົາບຸກຄະລາກອນຜູ້ທີ່ມີຜົນງານດີເດັ່ນ ຈາກຂະບວນການຈັດຕັ້ງປະຕິບັດວຽກງານຕົວຈິງໃຫ້ຖືກຕ້ອງຕາມມາດຖານເງື່ອນໄຂທີ່ໄດ້ກຳນົດໄວ້ ເພື່ອກະກຽມຄວາມພ້ອມຮອບດ້ານໃນການດຳເນີນກອງປະຊຸມໃຫຍ່ຜູ້ແທນສະຫະພັນກຳມະບານແຂວງຜົ້ງສາລີຄັ້ງທີ 9 ທີ່ຈະເປີດຂຶ້ນໃຫ້ມີຜົນສຳເລັດ. ເອົາ ກະປະຊາສຳພັນນຳບັນດາທ່ານບັນດາສະຫາຍໜ້ອຍໜຶ່ງຕື່ມເນາະ, ກະທາງປ້ອນແດ່ ທາງຟັງແດ່. ກະພາຍຫຼັງເລີກຢູ່ຫ້ອງປະຊຸມນີ້ແລ້ວເນາະ, ບັນດາສະຫາຍຄະນະບໍລິຫານງານຊຸດເກົ່າ ແລ້ວກະບັນດາປະທານກຳມະບານຜູ້ໃໝ່ຂອງບັນດາເມືອງນີ້ແມ່ນເຕົ້າໂຮມກັນຕື່ມໜ້ອຍໜຶ່ງເນາະ, ເພາະວ່າຊິປະສານຫາຄະນະຮັບຜິດຊອບເຈົ້າໜ້າທີ່ ແລ້ວກະຊິໄປວາງກະຕ່າດອກໄມ້ຢູ່ອະນຸສອນທ່ານໄກສອນ ພົມວິຫານເນາະ. ຄັນຊັ້ນນີ້ກະບັນດາພາກສ່ວນອື່ນ ຜູ້ແທນຜູ້ອື່ນນີ້ກະບໍ່ເຂົ້າຢູ່ໃນເປົ້າໝາຍນີ້ ກະມີແຕ່ວ່າພາຍຫຼັງປ່ອນບັດແລ້ວ ແລ້ວກະໄດ້ພັກຜ່ອນ.